ສະບາຍດີ. ເຈົ້າ ສະບາຍດີ. ໄປກ່ອນ. ໄປດີ. ສະບາຍດີ. ເຈົ້າ ສະບາຍດີ. ໄປກ່ອນ. ໄປດີ. Okay, let's break that down. In this conversation, there are two people talking, person A and person B. Person A says ສະບາຍດີ or hello. ສະບາຍດີ is the most common greeting in Lao. It basically means hello. Literally, it's well and good. And then person B says ເຈົ້າ ສະບາຍດີ and just repeats the ສະບາຍດີ but adds the word ເຈົ້າ in front. ເຈົ້າ can mean several things. It can mean Lord. It can also mean the pronoun you. But in this case, it just means yes. Yes, I am well. And then person A says goodbye, ໄປກ່ອນ, which just means go before. And then person B says ໄປດີ or go good or go well, be well. ຈໍ. ເຈົ້າ. ຈໍ. ເຈົ້າ. ສະບາຍດີ ເຈົ້າ ໄປກ່ອນ. ສະບາຍດີ. ເຈົ້າ ສະບາຍດີ. ໄປກ່ອນ. ໄປດີ. ສະບາຍດີ. ເຈົ້າ ສະບາຍດີ. ໄປກ່ອນ. ໄປດີ. ຂໍໂທດ, ເຈົ້າຊື່ຫຍັງ? ຂ້ອຍຊື່ຈອນ. ລາວຊື່ບຸນມີແມ່ນບໍ່? ແມ່ນແລ້ວ, ລາວຊື່ບຸນມີ. ຂໍໂທດ, ເຈົ້າຊື່ຫຍັງ? ຂ້ອຍຊື່ຈອນ. ລາວຊື່ບຸນມີແມ່ນບໍ່? ແມ່ນແລ້ວ, ລາວຊື່ບຸນມີ. ຂໍໂທດ ຂໍໂທດ ຊື່ ຊື່ ຫຍັງ ຫຍັງ ຂ້ອຍ ຂ້ອຍ ລາວ ລາວ ແມ່ນ ແມ່ນ ແມ່ນແລ້ວ ແມ່ນແລ້ວ ບໍ່ ບໍ່. ນີ້ແມ່ນໃຜ? ນີ້ແມ່ນເມຍຂ້ອຍ. ນັ້ນແມ່ນໃຜ? ນັ້ນແມ່ນໝູ່ຂ້ອຍ. ນີ້ແມ່ນໃຜ? ນີ້ແມ່ນເມຍຂ້ອຍ. ນັ້ນແມ່ນໃຜ? ນັ້ນແມ່ນໝູ່ຂ້ອຍ. ນີ້ ນີ້ ນັ້ນ ນັ້ນ ໃຜ ໃຜ ເມຍ ເມຍ ໝູ່ ໝູ່. ສາລີບໍເທ ຕິຕັງ ປະເທລະໂສ ນີ້ແມ່ນໃຜ? ນີ້ແມ່ນເມຍຂ້ອຍ. ນັ້ນແມ່ນໃຜ? ນັ້ນແມ່ນໝູ່ຂ້ອຍ. ນີ້ແມ່ນໃຜ? ນີ້ແມ່ນເມຍຂ້ອຍ. ນັ້ນແມ່ນໃຜ? ນັ້ນແມ່ນໝູ່ຂ້ອຍ.